ເຮົາມາຝຶກແຕ່ງປະໂຫຍກນຳກັນເນາະ, ງ່າຍໆ ບໍ່ຍາກເນາະ. ສົມມຸດວ່າເຮົາຢາກບອກວ່າ ຕອນເຊົ້າມື້ວານຂ້ອຍໄດ້ໄປຕະຫຼາດກັບແມ່ຂອງຂ້ອຍເນາະ. ພາສາອັງກິດເນາະ ເຮົາກໍມາຈຳແນກໄວ້ເນາະ ແຕ່ລະຢ່າງຫັ້ນນະເນາະ, ຄືຄຳວ່າຕອນເຊົ້າມື້ວານເນາະ. ຕົວນີ້ຈະເປັນຄຳໜຶ່ງເດ້ ຕອນເຊົ້າມື້ວານ ພາສາອັງກິດເວົ້າວ່າ yesterday ເນາະ, yesterday ແມ່ນມື້ວານເນາະ yesterday ແລະ ຕອນເຊົ້າຈະເອົາໄວ້ທາງໜ້າ ທາງຫຼັງຂອງມື້ວານ morning ເນາະ, ຕອນເຊົ້າ yesterday morning ນີ້ ໄດ້ແລ້ວຄຳໜຶ່ງເນາະ yesterday morning. ແລະ ບັດນີ້ຄຳວ່າຂ້ອຍເນາະ, ຂ້ອຍ ຂ້ອຍເປັນປະທານຂອງປະໂຫຍກເນາະ, ຂ້ອຍແມ່ນ I ແມ່ນບໍ່? I ເນາະ. ແລະ ບັດນີ້ໄດ້ໄປ ອັນນີ້ຈະເປັນປະໂຫຍກອະດີດເນາະ. ຄຳວ່າໄດ້ໄປ ໃນພາສາອັງກິດບໍ່ມີຄຳວ່າໄດ້ເນາະ, ບໍ່ແມ່ນຕະຫາດເນາະ ຕະຫຼາດ. ຄຳວ່າໄດ້ໄປນີ້ went ຈາກ go ຕົວນີ້ເນາະ, ຈາກ go ຈະກາຍເປັນ went ຈະກາຍເປັນຕົວນີ້ເດີ I went ເນາະ. ໂອເຄ ທີນີ້ຈະເປັນ went ແລ້ວເຮົາໄປໃສ? ຂ້ອຍໄປຕະຫຼາດນະ, ຕະຫຼາດ went ພວກນີ້ເນາະ ຕ້ອງຈື່ໄວ້ເດີ ຄຳວ່າ go ຕ້ອງໄປ to, walk ຕ້ອງໄປ to, run ຕ້ອງໄປ to. ສະນັ້ນເຮົາໄປໃສເນາະ ຕ້ອງຕື່ມ to ໃສ່ເນາະ, ໄປຕະຫຼາດເນາະ, ຕະຫຼາດແມ່ນຕະຫຼາດ. ຄຳວ່າຕະຫຼາດນີ້ ເຂົາເວົ້າວ່າ market ເນາະ market ນະ, ຢູ່ນີ້ກໍຕື່ມໃສ່ market market ໂອເຄນະ market. ແລະ ບາດນີ້ຄຳວ່າກັບເນາະ, ກັບຢູ່ນີ້ພາສາອັງກິດເຂົາວ່າ with ເນາະ, ເຮົາກໍຂຽນໄປເນາະ, ຕໍ່ໄປກໍ with with. ແລ້ວແມ່ຂອງຂ້ອຍເນາະ, ແຕ່ຂອງຂ້ອຍນີ້ຈະພິເສດຢູ່ບ່ອນນີ້ ຈະເອົາຂອງຂ້ອຍມາໃສ່ກ່ອນແມ່ເນາະ. ຂອງຂ້ອຍນີ້ເຂົາວ່າ my my ແລ້ວຄຳວ່າແມ່ແມ່ນ mother ເນາະ mother my mother ບໍ່ແມ່ນ mother ເດ້, ຫ້າມອອກສຽງ mother ເນາະ mother. ສະນັ້ນຈຶ່ງກາຍເປັນປະໂຫຍກເລີຍ Yesterday morning I went to market with my mother ເນາະ, ແປວ່າມື້ວານ ຕອນເຊົ້າມື້ວານ ຂ້ອຍໄດ້ໄປຕະຫຼາດກັບແມ່ຂອງຂ້ອຍເນາະ. Yesterday morning I went to market with my mother. ນີ້ກໍຖືວ່າໄດ້ເປັນປະໂຫຍກແລ້ວ, ງ່າຍໆໃນການສ້າງປະໂຫຍກເນາະ, ບໍ່ຍາກ. ແລ້ວມາຕື່ມອີກປະໂຫຍກໜຶ່ງນະ, ພໍ່ຂອງຂ້ອຍເນາະ, ກໍເປັນຂອງຂ້ອຍເມື່ອກີ້ກໍ my ເນາະ my ພໍ່ແມ່ນຫຍັງ father father ນີ້ ພໍ່ຂອງຂ້ອຍ ແລະ ຂ້ອຍເນາະ. ຄຳວ່າແລະຕົວນີ້ເຂົາຮ້ອງວ່າ and ເນາະ and ຂ້ອຍເມື່ອກີ້ແມ່ນ I ເນາະ my father and I ໄດ້ແລ້ວຄຳໜຶ່ງເນາະ, ໄດ້ແລ້ວປະໂຫຍກໜຶ່ງ. ພໍ່ຂອງຂ້ອຍ ແລະ ຂ້ອຍ ຈະໄປ ຄຳວ່າຈະເນາະ, ຄຳວ່າຈະນີ້ແມ່ນ will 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 my father and I will ເນາະ ຈະ. ແລ້ວບາດນີ້ຄຳວ່າໄປເນາະ, ໄປເມື່ອກີ້ຕ້ອງເປັນ go ເນາະ. ຄຳວ່າຊື້ເຄື່ອງນີ້ຈະເປັນຄຳດຽວເລີຍ shopping, ແຕ່ພິເສດຖ້າເປັນການໄປເລາະໄປທ່ຽວນີ້ ເຂົາວ່າເຂົາຕ້ອງໃສ່ verb ing ເນາະ shopping. ໂອເຄ ໄປຊື້ເຄື່ອງເນາະ, ຊື້ເຄື່ອງນີ້ເຂົາວ່າ shopping. ແລ້ວຢູ່ໃສເນາະ, ຄຳວ່າຢູ່ ຄຳວ່າຢູ່ແມ່ນ at at ເນາະ at. ແລະ ບາດນີ້ Parkson ແມ່ນຊື່ເນາະ, ເຮົາກໍຂຽນເລີຍ Parkson. ໂອເຄ Parkson ນະ. My father and I will go shopping at Parkson ນະ, ກໍຄືພໍ່ຂອງຂ້ອຍ ແລະ ຂ້ອຍຈະໄປຊື້ເຄື່ອງຢູ່ Parkson ນະ. ນີ້ ຖືວ່າການສ້າງປະໂຫຍກເນາະ, ຖ້າເຮົາເຮັດໄປຕາມພາສາລາວເນາະ, ສ່ວນຫຼາຍແມ່ນຈະແປໄປຕາມພາສາລາວເລີຍ, ແຕ່ວ່າສ່ວນນ້ອຍຈະໄດ້ແປແຕ່ຫຼັງມາໜ້າ, ແຕ່ເວລາເຮົາສ້າງປະໂຫຍກແມ່ນໄປຕາມພາສາລາວເລີຍ. ສະນັ້ນແລ້ວໃຫ້ທຸກຄົນພະຍາຍາມຝຶກແຕ່ງເປັນປະໂຫຍກ, ຄິດພາສາລາວກ່ອນຈຶ່ງຄ່ອຍເວົ້າເປັນພາສາອັງກິດເນາະ. ອັນນີ້ເປັນການຮຽນດ້ວຍຕົວເອງ. ຖ້າເປັນການເວົ້າ ເວລາເຮົາເວົ້າສະຖານະການຕົວຈິງ, ເຮົາກໍສະໄຕດຽວຄືກັນເນາະ ຝຶກເປັນພາສາລາວຈຶ່ງຄ່ອຍມາພາສາອັງກິດ ແຕ່ວ່າເຮົາຕ້ອງຝຶກຫຼາຍໆ ຖ້າເຮົາຝຶກຫຼາຍໆ ມັນຈະໄດ້ອັດຕະໂນມັດເລີຍເນາະ. ໝາຍຄວາມວ່າເວລາເຮົາສື່ສານຕົວຈິງ ເຮົາໄປດ້ວຍຕົວຈິງ ເຮົາເວົ້າຕົວຈິງ ຄຳສັບມັນຈະມາໃນອັດຕະໂນມັດ ປະໂຫຍກມັນຈະມາໃນອັດຕະໂນມັດຈາກຫົວຂອງເຮົາເນາະ ຖ້າເຮົາຝຶກຫຼາຍ. ແຕ່ຖ້າເຮົາບໍ່ຝຶກຈັກເທື່ອນີ້ ຈະຕອບໄດ້ຂຶ້ນລະ ຕົວຢ່າງວ່າ Where are you going? ເຂົາຖາມວ່າເຈົ້າຊິໄປໃສ? ແມ່ນຫຍັງວະ ຂ້ອຍ ເຈົ້າຊິໄປໃສ? ຂ້ອຍຈະ ຈັ່ງຊີ້ ຕ້ອງໄດ້ຄິດຈັ່ງຊີ້ ມັນບໍ່ໄດ້ເນາະ ເພາະວ່າຖ້າເຮົາບໍ່ໄດ້ຝຶກ ມັນຈະເປັນຈັ່ງຊັ້ນ. ສະນັ້ນຕ້ອງໄດ້ຝຶກຫຼາຍໆ ພາສາອັງກິດເນາະ ຕ້ອງໄດ້ໃຊ້ເວລາກັບມັນຫຼາຍໆເນາະ. ໂອເຄ ຕົວນີ້ຄືວິທີການສ້າງປະໂຫຍກ ວິທີແຕ່ງປະໂຫຍກ ຫວັງວ່າທຸກຄົນຈະເຂົ້າໃຈໃນການແຕ່ງປະໂຫຍກຕົວນີ້ເນາະ. ແລະກໍສຳລັບຜູ້ໃດທີ່ວ່າຢາກຝຶກເວົ້າພາສາອັງກິດ ຢາກຮຽນອອນລາຍເນາະ ກໍສະໝັກຮຽນນຳອາຈານໄດ້ເດີ. ຕອນນີ້ອາຈານກຳລັງເປີດຮັບສະໝັກເນາະ ຈະເປັນຫ້ອງເລີ່ມຕົ້ນເວລາ 7 ເຖິງ 8 ໂມງເນາະ. ຈະຮຽນແບບນີ້ແຫຼະ ຮຽນແຕ່ A B C D ການປະກອບຄຳສັບສະຫຼະ ຮຽນອ່ານ ຮຽນເວົ້າ ຮຽນສົນທະນາ ແລ້ວກໍສຳລັບຄອດຈະເປັນຜູ້ໃຫຍ່ ຫ້ອງລະດັບກາງຫັ້ນເນາະ ໝາຍຄວາມວ່າຈະຜ່ານເລີ່ມຕົ້ນຕົວນີ້ ຜ່ານພື້ນຖານ ແລ້ວກໍເຂົ້າສູ່ລະດັບກາງ ແລ້ວກໍໃຫ້ທຸກ ຕົວນັ້ນກໍຈະເນັ້ນສົນທະນາ ເນັ້ນເວົ້າ ແລ້ວກໍເນັ້ນແປ ຈະມີປຶ້ມຮຽນຕາມປຶ້ມ ແລ້ວກໍຈະມີການແປ ການເວົ້າ ການອ່ານ ການສົນທະນາໄປເລື້ອຍໆເນາະ. ສ່ວນຫຼາຍກໍຈະເນັ້ນເວົ້າເນາະ. ລາຄາ 795,000 ກີບຕໍ່ 3 ເດືອນເນາະ. ແລະຫ້ອງເລີ່ມຕົ້ນແມ່ນຮຽນ 7 ເຖິງ 8 ໂມງ ຫ້ອງກາງແມ່ນ 8 ເຖິງ 9 ໂມງ ຮຽນທຸກວັນ ວັນຈັນຫາສຸກເລີຍເນາະ. ໂອເຄ ເອົາ ເຈີກັນຄລິບໜ້າ ບາຍບາຍ.